ເດີ ສູ່ຜູ້ສູ່ຄົນເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຊວນຊື່ນ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍສາວນວນກໍກຳລັງຕຽມໂຕ ພໍ່ແມ່ພີ່ນ້ອງ ຕຽມໂຕ ຕຽມຕົວເນາະ ກຳລັງຕຽມຕົວຊິໄປຮັບຂອງ ພໍ່ແມ່ພີ່ນ້ອງເນາະ. ຊິເປັນຂອງຫຍັງແດ່ເນາະ ດຽວເຮົາໄປເບິ່ງພ້ອມກັບສາວນວນເລີຍ ເປັນຂອງຫຍັງແດ່. ກໍຄືວ່າທາງຜູ້ໃຫຍ່ເນາະ ຝັ່ງໄທພຸ້ນແຫຼະພີ່ນ້ອງເນາະ ເພິ່ນກໍສົ່ງຂອງມາໃຫ້ສາວນວນ ຊິເປັນຂອງຫຍັງແດ່. ສາວນວນກໍຕື່ນເຕັ້ນເດ້ພໍ່ແມ່ພີ່ນ້ອງເນາະ ຊິເປັນຂອງຫຍັງແດ່. ຖ້າວ່າເປັນຂອງສາວນວນນີ້ ໂອ້ ສາວນວນໂຄດດີໃຈເລີຍລະເນາະ. ກະດຽວໄປເບິ່ງພ້ອມກັນເລີຍພໍ່ແມ່ພີ່ນ້ອງເນາະ ວ່າໃກ້ໆສ່ຳໃດກໍພຸ້ນລະພໍ່ແມ່ພີ່ນ້ອງ. ກະສະຫວັນນະເຂດເນາະ ຈາກບ້ານສາວນວນໄປຫາສະຫວັນນະເຂດປະມານຢູ່ 30 ປາຍຫຼັກພໍ່ແມ່ພີ່ນ້ອງເນາະ. ໂດຍ ກະດຽວໄປລຸ້ນພ້ອມກັບສາວນວນເລີຍ. ພໍ່ແມ່ພີ່ນ້ອງ ລະຫວ່າງທີ່ສາວນວນເດີນທາງມາເນາະ ກະເຖິງທີ່ແຍກໄດໂນເສົາແລ້ວພໍ່ແມ່ພີ່ນ້ອງ ກະໂຕໜ້າເນາະ ກະຊິຮອດແລ້ວພໍ່ແມ່ພີ່ນ້ອງ. ຫຼັງຈາກນັ້ນສາວນວນກະຊິແຍກລົງສະພານໄທລາວພຸ້ນລະ ເສັ້ນທາງໂຕ ເສັ້ນທາງ R1 ພໍ່ແມ່ພີ່ນ້ອງເນາະ ກະຊິໄດ້ໄປຮັບຂອງຢູ່ທີ່ສະພານພຸ້ນແຫຼະພໍ່ແມ່ພີ່ນ້ອງເນາະ. ກໍຟັງເພງລໍໄປກ່ອນເນາະພໍ່ແມ່ພີ່ນ້ອງ ກວ່າຈະເຖິງເນາະ ອີກແປັບໜຶ່ງພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງ ສາວນວນກໍໄດ້ມາຮອດບໍລິເວນທີ່ຈຸດເປົ້າໝາຍແລ້ວເນາະ ທີ່ບ່ອນລານຝັ່ງລາວເນາະ ພໍ່ແມ່ພີ່ນ້ອງ ໄປສູ່ຝັ່ງໄທເນາະ. ກໍຄືວ່າແຕ່ລະຄົນກໍມາຈຸດນີ້ ພໍ່ແມ່ພີ່ນ້ອງເນາະ ບ່ອນເຊັນບັດຜ່ານດ່ານ ພໍ່ແມ່ພີ່ນ້ອງເນາະ. ກໍມາເຖິງທີ່ຮຽບຮ້ອຍແລ້ວເນາະ. ລະຫວ່າງນີ້ກໍສາວນວນກໍຍັງບໍ່ຮູ້ຈຸດເປົ້າໝາຍທີ່ເພິ່ນວ່າມາຮອດແລ້ວເນາະ ພໍ່ແມ່ພີ່ນ້ອງເນາະ. ດຽວສາວນວນກໍຊິອອກໄປຖາມໄປເຊັກເບິ່ງກ່ອນເນາະ. ຮຽບຮ້ອຍແລ້ວພໍ່ແມ່ພີ່ນ້ອງເນາະ ແຕ່ວ່າຂອງເພິ່ນບໍ່ຮູ້ວ່າເພິ່ນສົ່ງລົງບ່ອນໃດ ສາວນວນກໍບໍ່ເຄີຍມາຮັບຂອງຈັກເທື່ອພໍ່ແມ່ພີ່ນ້ອງເນາະ. ໂດຍ ກໍຕອນນີ້ກໍສາວນວນກໍຊິລໍຢູ່ໜ້ານີ້ແຫຼະເນາະ ໜ້າບ່ອນເຊັນບັດທີ່ຊາວລາວ ຫຼືວ່າຝັ່ງໄທເຊັນນີ້ແຫຼະເນາະ ພໍ່ແມ່ພີ່ນ້ອງ ລານໄທລາວເນາະ. ໂດຍ ໂອເຄ ພໍ່ແມ່ພີ່ນ້ອງເນາະ ທາງຂົນສົ່ງລົດເພິ່ນກໍໄດ້ໃຫ້ສາວນວນໄປເອົາອີກບ່ອນໜຶ່ງ ພໍ່ແມ່ພີ່ນ້ອງເນາະ. ສາວນວນກໍເຂົ້າໃຈຜິດ ໄດ້ລໍເພິ່ນອີກ. ເອົາ ໄປກັນເລີຍພໍ່ແມ່ພີ່ນ້ອງ. ຕະກີ້ວ່າສາວນວນກໍນຶກວ່າເພິ່ນມາລົງບ່ອນສະພານໄທລາວເນາະ ແຕ່ວ່າບ່ອນເຊັນບັດ ແຕ່ບໍ່ແມ່ນ ພໍ່ແມ່ພີ່ນ້ອງເນາະ. ກະສາວນວນກະຊິເດີນທາງໄປຕໍ່ອີກ ພໍ່ແມ່ພີ່ນ້ອງ ກະຄືວ່າຢູ່ບ່ອນໜຶ່ງອີກເນາະ ເຂົ້າໃຈຜິດກັນທາງນັ້ນ ພໍ່ແມ່ພີ່ນ້ອງ. ກະຊິໄດ້ໄປຫາເພິ່ນຢູ່ພຸ້ນລະ ຢູ່ຄິວລົດເມເນາະ ພໍ່ແມ່ພີ່ນ້ອງເນາະ ຢູ່ຕະຫຼາດສະຫວັນ ພໍ່ແມ່ພີ່ນ້ອງເນາະ. ເພາະວ່າຢູ່ຕະຫຼາດສະຫວັນ ສາວນວນກະເດີນທາງໄປທີ່ຕະຫຼາດສະຫວັນ ໂອ້ຍ ຮອດແລ້ວ ພໍ່ແມ່ພີ່ນ້ອງ. ສາວນວນກະນຶກວ່າຢູ່ສະພານໄທລາວເນາະ ກະກັບໄປອີກ ພໍ່ແມ່ພີ່ນ້ອງເນາະ. ໂດຍ ກໍໄປລຸ້ນເບິ່ງເລີຍພໍ່ແມ່ພີ່ນ້ອງ. ເຖິງແລ້ວ ເຖິງແລ້ວຈ້າ ເຖິງແລ້ວເດີພໍ່ແມ່ພີ່ນ້ອງເນາະ. ຕອນນີ້ສາວນວນກໍເຖິງທີ່ບ່ອນເພິ່ນເອົາຂອງລົງມາແລ້ວ. ດຽວໄປເບິ່ງໄປລຸ້ນກັນເລີຍພໍ່ແມ່ພີ່ນ້ອງ. ຄົນລະບ່ອນເນາະ ຜິດນັດກັນ. ຕັ້ງເອົາ ຕັ້ງເອົາດີກວ່າ. ເອົາລົງມາທີ່ຕະຫຼາດເນາະ ຕະຫຼາດສະຫວັນ ເຊໂນ. ໂອ້ ເພິ່ນມາເຖິງ 11 ໂມງ ໂມງ ພໍ່ແມ່ພີ່ນ້ອງເນາະ. ໂດຍ ກໍຊິໄປເອົາອີກຮອບລະ. ຕອນນີ້ກຳລັງຂົນຂຶ້ນລົດ ກະສອບໃຫຍ່ໆເນາະ. ຫຼາຍບ່ອນ ເອົາໃສ່ຫຼາຍບ່ອນເນາະ ຊິບໍ່ເບິດໄດ້ ມັນຫຼາຍກະສອບຄືວ່ານີ້. ມີຢູ່. ເພິ່ນກໍໃສ່ຫຼາຍບ່ອນ ພໍ່ແມ່ພີ່ນ້ອງ ເພາະວ່າຂອງມັນຫຼາຍເນາະ ແຍກໃສ່ຫຼາຍບ່ອນ. ໂອ້ ຝຣັ່ງກໍມາທ່ຽວເນາະ. ອູ້ ເຈີຝຣັ່ງບັດນີ້ ເພິ່ນກໍໃສ່ຫຼາຍບ່ອນຫຼາຍທີ່ ພໍ່ແມ່ພີ່ນ້ອງ ເພາະວ່າກະສອບມັນຫຼາຍເນາະ. ໂອ້ ສອບຫຼາຍ ພໍ່ແມ່ພີ່ນ້ອງ. ຄືຊິຖ້າກັນຢູ່ຫັ້ນເນາະ. ແມ່ນໆໆ ແມ່ນ ທາງທີແລກເພິ່ນກໍນັ້ນແຫຼະ ເພິ່ນມາບອກອີກຕອນເຊົ້າວ່າຢູ່ອີ່ຫຍັງ ຈຸດຢູ່ຄິວຕະຫຼາດວ່າຊັ້ນ. ພາກັນເຂົ້າໃຈຜິດໄປລໍກັນຢູ່ຫັ້ນ. ໂດຍໆ ຂອບໃຈຫຼາຍໆເນາະ. ແມ່ນແຫຼະ ພໍດີຄຸຍກັບເພິ່ນກໍເຈົ້າໂທມາພໍດີ. ໂອເຄ ພໍ່ແມ່ພີ່ນ້ອງເນາະ ສາວນວນກໍໄດ້ຮັບຂອງຈາກທາງຜູ້ໃຫຍ່ເພິ່ນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເນາະ. ລະຫວ່າງເພິ່ນສົ່ງມາກໍປະມານຢູ່ສອງສາມມື້ ພໍ່ແມ່ພີ່ນ້ອງເນາະ ກໍໄດ້ມາເຖິງມື້ນີ້ເນາະ. ສາວນວນກໍໄດ້ຮັບຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເນາະ. ໂດຍ ກໍກຳລັງຊິຕຽມໂຕກັບບ້ານ ພໍ່ແມ່ພີ່ນ້ອງເນາະ. ກໍໄດ້ຮັບທາງ 12 13 14 ຖົງແລ້ວ ພໍ່ແມ່ພີ່ນ້ອງເນາະ. ໂດຍ ກຳລັງເລື່ອນລົດເນາະ ເລື່ອນໄປ. ດຽວສາວນວນກໍຊິໄປຊື້ເຊືອກລັດກະເປົາກະສອບເສື້ອຜ້າກ່ອນເນາະ ກົວວ່າມັນຊິຫຼົ່ນຊິເຫ່ຍ ພໍ່ແມ່ພີ່ນ້ອງ ເພາະວ່າຫຼາຍອີ່ຫຼີເນາະ. ໂດຍ ໂອເຄ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງເນາະ ກໍຫາເລາະທົ່ວຕະຫຼາດສະຫວັນ ເພິ່ງມາເຈີຮ້ານໂຕນີ້ເນາະ ກຳລັງຊິເອົາໃຫ້ເນາະ ຊິເອົາໄປມັດອັນຮັດເຄື່ອງ ພໍ່ແມ່ພີ່ນ້ອງ ເພາະວ່າຄວາມປອດໄພເນາະ ກົວມັນຫຼົ່ນໃນທ້ອງໃນທາງຫັ້ນລະ ເຮົາຕົກຂຸມຕົກຫຼຸມເນາະ. ໂອເຄ ພໍ່ແມ່ພີ່ນ້ອງ ລໍເພິ່ນຊັ່ງກິໂລໃຫ້ເນາະ. ກໍໄດ້ມາຮອດມາເຖິງທີ່ບ້ານສາວນວນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ອ້າຍເພິ່ນກຳລັງຊິຂົນຂຶ້ນເຮືອນ ພີ່ນ້ອງເນາະ. ໂອ້ ເພື່ອພັກຜ່ອນນຳສາຍທາງ ກິນເຂົ້າກິນນ້ຳ ພີ່ນ້ອງ ກະເຫິງເຕີບເນາະ ຫຼາຍຊົ່ວໂມງເຕີບ ພີ່ນ້ອງເນາະ. ຕອນນີ້ກຳລັງຊິຂົນເຂົ້າມາໄວ້ ພີ່ນ້ອງເນາະ. ໂດຍ ຕອນນີ້ກໍສາວນວນກໍຊິໃຫ້ອ້າຍລາວມາລຽນຢູ່ໃນເນາະ ພີ່ນ້ອງ. ອັນນັ້ນກໍຄືກະເປົາເຂົ້າເນາະ ທາງເອື້ອຍເພິ່ນໃຫ້ກິນສອງສອບ ພໍ່ແມ່ພີ່ນ້ອງເນາະ. ເອົາໄວ້ນີ້ ສາວນວນກໍຖີ່ແຄບ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍຂົນຜູ້ດຽວ ພໍ່ແມ່ພີ່ນ້ອງເອີຍ ເພາະວ່າມີແຕ່ກະສອບໜັກໆເດ້ ມັນເປັນເສື້ອຜ້າເນາະ. ໂອເຄ ພໍ່ແມ່ພີ່ນ້ອງ ປະມານນີ້ແຫຼະເນາະ ກໍໃຫ້ທາງອ້າຍເພິ່ນຂົນໄວ້ເລີຍ ພໍ່ແມ່ພີ່ນ້ອງ. ພີ່ນ້ອງເນາະ ສາວນວນກໍໄດ້ເອົາເຄື່ອງມາຮອດມາເຖິງທີ່ບ້ານສາວນວນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ແຕ່ທີແລກສາວນວນກໍໄປລໍຢູ່ທີ່ຄິວບັດ ບ່ອນເຊັນບັດເນາະ ເຊັນບັດທີ່ຄົນລາວຂ້າມໄປຝັ່ງໄທເນາະ ພີ່ນ້ອງເນາະ. ກໍເພາະວ່າສາວນວນກໍລືມອ່ານຄອມເມັນທີ່ເພິ່ນເບິ່ງບໍ່ເບິດ ປະມານນີ້ແຫຼະ ພີ່ນ້ອງ ກໍເລີຍບໍ່ເຂົ້າໃຈວ່າໄປຮັບໃສເນາະ. ທີແລກກໍວ່າໄປຮັບຢູ່ບ່ອນເຊັນບັດ ພໍ່ແມ່ພີ່ນ້ອງເນາະ ແຕ່ເພິ່ນກະມາຫາສາວນວນກະຮອບເຊົ້າອີກ ແຕ່ສາວນວນກະອ່ານບໍ່ເບິດ ພໍ່ແມ່ພີ່ນ້ອງ ເຂົ້າໃຈຜິດກັນເນາະ. ສາວນວນກະໄປລໍທາງສະພານໄທລາວເນາະ. ຫຼັງຈາກນັ້ນກະທາງລົດຂົນສົ່ງເພິ່ນກະໄດ້ໂທຫາສາວນວນເນາະ. ຫຼັງຈາກນັ້ນເນາະ ສາວນວນກະໄດ້ຮັບໂທລະສັບຈາກເພິ່ນ ພໍ່ແມ່ພີ່ນ້ອງ ລົດຂົນສົ່ງເນາະ ພໍ່ແມ່ພີ່ນ້ອງ. ສາວນວນກະເລີຍ ເພິ່ນກະເລີຍໂທມາບອກວ່າ ຢູ່ຄິວລົດເມເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ສາວນວນກະເລີຍວິ່ງໄປອີກ ພໍ່ແມ່ພີ່ນ້ອງເນາະ. ກະບໍ່ຊັກຊ້າເສຍເວລາປານໃດດອກ ພໍ່ແມ່ພີ່ນ້ອງເນາະ. ກະບໍ່ໄກບໍ່ໃກ້ ປະມານຢູ່ແຕ່ສະພານໄທລາວໄປຫາຄິວລົດເມນີ້ ກະປະມານຢູ່ 2-3 ຫຼັກນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ໂດຍ ຫຼັງຈາກນັ້ນກະສາວນວນກະໄດ້ຮັບສິ່ງຂອງ ແລ້ວກະສາວນວນກະມາທີ່ຮຽບຮ້ອຍເນາະ. ຂໍຂອບຄຸນທາງຜູ້ໃຫຍ່ໃຈດີເນາະ ທີ່ເພິ່ນສົ່ງມາໃຫ້ເນາະ ພໍ່ແມ່ພີ່ນ້ອງ ສົ່ງເສື້ອຜ້າໜ້າແພມາໃຫ້ຈຳນວນຫຼາຍພໍສົມຄວນ ພໍ່ແມ່ພີ່ນ້ອງເນາະ. ກໍຂໍຂອບມຸກຂອບໃຈທາງຜູ້ໃຫຍ່ໃຈດີເພິ່ນເນາະ ທີ່ເພິ່ນໂອນມາໃຫ້ທາງສາວນວນໄດ້ໄປບໍລິຈາກຄົນທີ່ຍັງທຸກຍາກຂາດເຂີນເລື່ອງເສື້ອເລື່ອງແພເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ກະໜ້າໜາວຊ້ຳເນາະ ພໍ່ແມ່ພີ່ນ້ອງ ກະພໍດີເລີຍເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ກໍຂໍໃຫ້ເພິ່ນຢູ່ດີມີແຮງ ພໍ່ແມ່ພີ່ນ້ອງ ຄວາມເຈັບກໍຢ່າໃຫ້ໄດ້ ຄວາມໄຂ້ກໍຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມປາດຖະໜາເນາະ. ໃນໜ້າທີ່ການງານຂອງເພິ່ນກໍໃຫ້ເພິ່ນຈະເລີນ ຈະເລີນ ພໍ່ແມ່ພີ່ນ້ອງເນາະ ສາທຸເນາະ. ໂດຍ ອ້າວ ໂອເຄເນາະ ສຳລັບຄລິບນີ້ກໍສາວນວນກໍຊິໄດ້ອຳລາພາຈາກທຸກໆຄົນໄປກ່ອນເນາະ. ຂໍຂອບຄຸນທີ່ເຂົ້າມາຮັບຊົມ ແລະ ຕິດຕາມເນາະ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຕິດຕາມ ກົດແຊ ກົດໄລໃຫ້ສາວນວນຄືເກົ່າເນາະ. ໂດຍ ສຳລັບຄລິບນີ້ກໍສາວນວນກໍອຳລາພາຈາກທຸກຄົນໄປກ່ອນ ແມ່ພີ່ນ້ອງ ໄວ້ພໍ້ສາວນວນຄລິບໜ້າເນາະ. ຂໍກ່າວຄຳວ່າສະບາຍດີ.